ໃຈກໍຈັ່ງນອນຂ້າງໃນ ບໍ່ໄດ້ຍາກ. ຕອນນີ້ເຮົາຊິພາໄປເບິ່ງແນວກິນຢູ່ຮ້ານສາມແຍກກ່ອນ. ເອົາເນາະພີ່ນ້ອງ ຕອນນີ້ກໍຫຼັງຈາກທີ່ພວກເຮົາມາຮອດມາເຖິງໃນ EP ກ່ອນເນາະ ບ່າວຕຽງຄຳກໍໄດ້ສະຫຼຸບໃຫ້ພີ່ໃຫ້ນ້ອງໄດ້ເບິ່ງ ໄດ້ຮັບຮູ້ແລ້ວວ່າ ສິ່ງທີ່ຄ້າຍຄືກັນ ແລະກະສິ່ງທີ່ແຕກຕ່າງກັນຄືແມ່ນຫຍັງເນາະ. ຄືອັນນີ້ກໍມາເບິ່ງຕູ້ ບ່ອນທີ່ບ່າວຕ້ອມນຳມາຕັ້ງແຕ່ປະເທດໄທເນາະ ຫຼາຍປີແລ້ວເນາະບ່າວຕ້ອມເນາະ. ປີນີ້ປີທີ ຈະເຂົ້າປີທີສີ່ ປີທີສີ່ແລ້ວເນາະພີ່ນ້ອງເນາະ. ກະດຽວທັກທາຍສະບາຍດີກັນອີກໜຶ່ງ EP ໃນຊ່ວງຍາມແລງພີ່ນ້ອງ ກ່ອນທີ່ພວກເຮົາຈະຮູ້ວ່າຈະພັກໃສ ດຽວບ່າວຕ້ອມໜ້າຈະພາພວກເຮົາໄປເບິ່ງເລື່ອງອາຫານການກິນເນາະ. ຕ້ອງມາຮອດນີ້ຕ້ອງສຶກສາວັດທະນະທຳ ແລ້ວກະສຶກສາອາຫານການກິນ ວິຖີຊີວິດໄປນຳກັນເນາະ ພີ່ນ້ອງເອີຍ. ຄືຕອນນີ້ນີ້ພວກເຮົາໜ້າຈະເດີນທາງໄປເຮືອນປູ່ນ້ອງຈ້ອຍເນາະ. ສະບາຍດີກັນອີກຄັ້ງພີ່ນ້ອງ ຊ່ວງຍາມແລງໆ ເປັນຈັ່ງໃດກັບການເດີນທາງມາໃນ EP ກ່ອນ? ໄດ້ເຫັນຢູ່ບໍ່ ຫຼືວ່ານອນຫຼັບມາສຸດທາງ? ຫຼັບສ່ວນຫຼາຍເນາະ ອາດຈະບໍ່ໄດ້ສັງເກດຫຍັງເນາະ ຍັງບໍ່ໄດ້ສັງເກດຫຍັງ. ບໍ່ຕ້ອງ ເພິ່ນຈະເວົ້າພາສາຂະແມ. ອັນໂຕຫຍັງເກາະ ອັນໂຕໝານີ້? ຕະແກງ ຈະ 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 ຈະແກ ຈະແກ ອັນນີ້ເນາະ. ຄັນໄລ່ເດ້? ແດງ ແດງ ແດງ. ອໍ ບັດເວລາມັນເຫົ່າ ເຮົາກໍແດງ ແດງ ຈັ່ງຊີ້ເນາະ. ອໍ ໂອ້ ແມ່ນມັນ ແດງຈະແກເນາະ. ທາງນ້ອງຈ້ອຍໄດ້ໄລ່ຈັ່ງໃດ ພາສາບ້ານເຈົ້າ? ອາຈໍເນາະ ເຊອາຈໍ ແດງຈະແກ ໄລ່ໝາ ແດງຈະແກ. ເດ້ ໄດ້ຮູ້ໜ້ອຍໜຶ່ງແລ້ວເດ້. ສຶກສາພາສາຂະເໝນໄປນຳ. ສະບາຍດີວ່າຈັ່ງໃດ ເຈົ້າຊື່ຫຍັງວ່າຈັ່ງໃດ ເຮົາຕ້ອງໄດ້ຖາມໄດ໋ເນາະ. ກິນ ດື່ມ ນອນ ຈັ່ງຊີ້ ເຮົາຕ້ອງໄດ້ສອບຖາມ. ເອົາ ສະບາຍດີເປັນທາງການອີກໜຶ່ງ EP. ດຽວ EP ນີ້ອ້າຍຂໍຖາມຄວາມຮູ້ສຶກຕັ້ງແຕ່ກ້າວເຂົ້າມາແຜ່ນດິນກຳປູເຈຍແດ່ ຄວາມຮູ້ສຶກຂອງນ້ອງທຳອິດນີ້ ມີຄວາມກັງວົນ ຫຼື ອີສັງບໍ່? ມີ ແລກໆ ມີບໍ່? ມີ ເລົ່າປັນຟັງ. ຕັ້ງແຕ່ຈຸດເລີ່ມເຂົ້າດ່ານໄທເລີຍໄປ. ຊິອອກດ່ານໄທ. ຊິອອກຈາກດ່ານໄທເລີຍ ແລ້ວເຂົ້າມາກຳປູເຈຍ. ແລ້ວໜຶ່ງເນາະ ຕອນທີ່ຈ້ຳພາສະປອດ ແລ້ວຕ້ອງລຸ້ນວ່າຊິເສຍເງິນເທົ່າໃດ ອັນນີ້ຊິເສຍເງິນເທົ່າໃດ ໄດ້ໃຊ້ຈ່າຍຫຼາຍບໍ່ເນາະ. ເຮົາກັງວົນເນາະ. ແມ່ນ ຫຼັງຈາກນັ້ນແລ້ວກະ ບັດນີ້ພໍປ້ຳພາສະປອດຮຽບຮ້ອຍແລ້ວ ແລ້ວມີພີ່ນ້ອງທາງກຳປູເຈຍມາຖາມເນາະວ່າ ຊິໄປທາງໃດ ແຕ່ວ່າເພິ່ນກະເວົ້າພາສາໄທແດ່ ພາສາກຳປູເຈຍແດ່ ແຕ່ລະກໍ ຊິສື່ສານກັບເພິ່ນຈັ່ງໃດຫັ້ນນະ. ແລ້ວຊິສື່ສານກັບເພິ່ນຈັ່ງໃດ ແລ້ວຊິເຮັດຈັ່ງໃດບັດນີ້. ເຮົາບໍ່ຮູ້ເນາະ. ແມ່ນ ຫຼັງຈາກໄປເນາະ ຫຼັງຈາກຜ່ານໄປແລ້ວ ແລ້ວປ້ຳພາສະປອດຢູ່ດ່ານຂອງກຳປູເຈຍ ກຳປູເຈຍ ຢູ່ຝັ່ງໄທເຮົາບໍ່ໄດ້ເສຍ. ແມ່ນ ແລ້ວພີ່ນ້ອງ ແລ້ວພໍອຸກອັ່ງແຮງກໍຄືຕອນປ້ຳພາສະປອດ ແລ້ວ ຕົວຍື່ບໍ່ເຖິງເຮົາບໍ? ແມ່ນ ຕົວຍື່ບໍ່ເຖິງ ແລ້ວກໍແບບຕອນເພິ່ນວ່າ ຄ່າປ້ຳພາສະປອດເນາະ ຄ່າ 300 ແມ່ນ ຢຽບດິນກຳປູເຈຍກໍເສຍ 300 ກໍຄື ເອົ້າ ຄືແພງແທ້ຫັ້ນນະ. ເພາະວ່າອັນນີ້ສາວຈ້ອຍກໍບໍ່ເຄີຍເນາະພີ່ນ້ອງ ກໍເລີຍວ່າບໍ່ເຄີຍອອກໄປທາງໃດຫັ້ນນະ ກໍເລີຍວ່າ ເປັນຫຍັງຄືແພງແທ້. ແຕ່ວ່າກະຖ້າວ່າ FC ຄົນໃດທີ່ໄດ້ຂ້າມມາກຳປູເຈຍ ແລ້ວ ກໍຄອມເມັນປັນຟັງໜ່ອຍເນາະ. ຫຼັງຈາກທີ່ວິດໄປແລ້ວເນາະພີ່ນ້ອງ ຫຼັງຈາກທີ່ວິດໄປແລ້ວກະພໍແລ້ວເລື່ອງປ້ຳພາສະປອດອີ່ຫຍັງຮຽບຮ້ອຍແລ້ວ ແລ້ວພໍກັບຂຶ້ນໄປນັ່ງລົດປຶບເລີຍ ຕອນນີ້ເຮົາຊິພັກຢູ່ໃສ? ເຮົາຊິພັກຈັ່ງໃດ ແລະ ເຮັດຈັ່ງໃດ? ແບບຍັງບໍ່ຮູ້ວັດທະນະທຳຂອງບ້ານເພິ່ນເມືອງເພິ່ນ. ແມ່ນ ຄັ້ງແລກເດ້. ແມ່ນ ກະວົນກະວາຍ ຕ້ອງກິນຈັ່ງໃດ ຕ້ອງຢູ່ຈັ່ງໃດ ອາຫານຊິເປັນຈັ່ງໃດ. ແມ່ນ ອັນນີ້ເລີຍພີ່ນ້ອງ ແລ້ວພໍມາເລື້ອຍໆນະພີ່ນ້ອງ ກະລຸ້ນວ່າ ໄກບໍ່ ຕອນບ່ອນທີ່ຈຸດໝາຍປາຍທາງເຮົາຊິໄປ ແລ້ວກະໄກບໍ່ບ່ອນທີ່ພັກ ຄອງໄດ້ບັດນີ້ເນາະ. ແມ່ນ ແລ້ວພໍມາຮອດນີ້ກະຍັງບໍ່ຮູ້ເນາະພີ່ນ້ອງວ່າເຮົາຊິພັກຢູ່ໃສ ແຕ່ວ່າມານີ້ກະມາຮອດເປັນເພື່ອນ ຫຼືວ່າເປັນໝູ່ຂອງອ້າຍຕ້ອມເພິ່ນ. ບ້ານເຮືອນເພິ່ນເປັນຈັ່ງໃດ? ຄ້າຍ ໃກ້ຄຽງເຮົາຢູ່ໃນເຂດຊົນນະບົດເນາະ. ແມ່ນ ກໍໃກ້ຄຽງກັນ ແຕ່ວ່າບຸກຄະລິກອີ່ຫຍັງເກາະ ຫຼັງຄາມັນຈະບໍ່ຄືກັນ. ມັນຈະບໍ່ຄືກັນ ຮູບຊົງຂອງເຮືອນ ແຕ່ວ່າປຸກຍົກພື້ນຄືກັນ. ແມ່ນ ແຕ່ສະໄຕການປຸກມັນກໍຊິແຕກຕ່າງກັນ. ໄປ ເຮົາອອກບັດນີ້ ໄປເບິ່ງແນວກິນກ່ອນ ຊິບໍ່ໄດ້ ໄປເບິ່ງແນວກິນກ່ອນ ຈັ່ງໄປຫາປູ່ບັດນີ້. ພໍ່ຂ້ອຍນະ ພໍ່ຂ້ອຍບໍ່ແມ່ນວ່າຊິມາອີກມື້ຮື. ໂອ້ ຕອນນີ້ເພິ່ນຍັງ ເພິ່ນໄປໃສ? ຂອງບໍ່? ເພິ່ນ ມື້ນີ້ເພິ່ນຢູ່ອີກໝ່ອງໜຶ່ງ ແລ້ວກໍຊິເອົາຂອງມື້ອື່ນ. ອໍ ຂອງມື້ອື່ນ ອັນນີ້ 25 26 27 ພຸ້ນ. ແລ້ວເຮົາກັບ 28. ໄປ ຫ້ວຍ ຂ້ອຍຊິບໍ່ໄດ້ເມືອລາວເລີຍແຫຼະນີ້ ຄັນ 28 ນີ້ ຢ້ານໄດ້ມາກຳປູເຈຍຕໍ່ອີກຢູ່ ເພາະວ່າມີພໍ່ຮັກມາແຕ່ອາເມລິກາ ເພິ່ນວ່າຊິມາຂະເໝນອີກ. ຄັນວ່າເພິ່ນມາກໍຢ້ານໄດ້ມານຳເພິ່ນອີກກໍບໍ່ຮູ້ແຫຼະ ຖ້າເມືອພ້ອມພວກນ້ອງວັນທີ 30 ວັນທີ 1 ທີ 2 ກໍບໍ່ຮູ້ລະ. ອ່ະ ດຽວຕິດຕາມເບິ່ງນຳກັນພີ່ນ້ອງ ອາຫານການກິນຂອງເພິ່ນຊິເປັນຈັ່ງໃດ ດຽວເຮົາຕິດຕາມເບິ່ງນຳກັນ. ຢາກຮູ້ຢູ່ວ່າຄົນກຳປູເຈຍເພິ່ນກິນຈັ່ງໃດ ຢູ່ຈັ່ງໃດ ເຮົາກໍຊິໄດ້ສຶກສາໄປພ້ອມໆກັນເລີຍພີ່ນ້ອງເອີຍ. ຄັ້ງແລກເນາະ ບ່າວຕຽງກໍໄດ້ ຄັ້ງແລກຄືກັນ. ດຽວໄປເຈີກັນຢູ່ທີ່ຮ້ານອາຫານເລີຍ. ໂອ້ ບໍ່ອັດເລີຍ. ແມ່ນເບຍຫຼືອອດ? ແມ່ນເບຍຫຼືອອດ? ໂອ້ ໄປຈຳ ຢ່າພູດລາວ. ມັນເປັນຮ້ານຄ້າເນາະ. ເປັນຮ້ານຄ້າພີ່ນ້ອງເອີຍ. ເລາະເບິ່ງກະ ບ້ານເຮືອນກະໃກ້ຄຽງກັນເນາະພີ່ນ້ອງ ແຕ່ວ່າຕ່າງພຽງແຕ່ພາສາ ພາສາປາກເວົ້ານີ້ຄົນລະຢ່າງເລີຍກັບພາສາລາວເນາະ. ແຕ່ວ່າກະຈະມີບາງກຸ່ມບາງບ້ານທີ່ວ່າເວົ້າພາສາລາວ ກໍຄືຊົນເຜົ່າເນາະ ເປັນຊົນເຜົ່າ ຊົນເຜົ່າຍໍ ລັກສະນະແບບຊີ້ເນາະ ກໍຊິເວົ້າພາສາລາວ ເວົ້າກະເລີ ເວົ້າຫຍັງຄືກັນ. ເອົາໄປໂລດ. ອັນນີ້ໝາກກິໂລປະມານ ໝາກແຕງແມ່ນບໍ່? ໃບປ່ວນເທົ່າໃດ? ຜູ້ສາວບໍ່? ໂມປີ ອັນນີ້ໂມປີປະເທດລຽວ ປະເທດລຽວ. ອັນນີ້ບອງນີ້ໂມປີໄທ ປີໂມເທີຢູທູບ ເຈົ້າມືມືປຸມ ນັກໄລນັກກັນຍັງນາຍັງນາ ອັດໃຈເຢັນແມ່. ອໍ ມີແຕ່ເປັນແນວ ມີລະຫ້ອງອັດ ລະຫ້ອງມີເນາະ ໃສ່ເຜັດບໍ່ນີ້? ເຮົາມີໝາກແຕງ ເຮົາມີແຕ່ສ່ຳນີ້ເດ້. ເອີ ສ່ຳໃດກໍກິນສ່ຳຫັ້ນ. ແຕ່ວ່າຫຼັງຈາກນັ້ນ ອັນນັ້ນເຮົາກໍບໍ່ກິນບໍ່ຫຼາຍດອກ ເພາະວ່າເຮົາກິນແຄ່ນັ້ນກໍພໍຈະຄາວ ພໍເປັນພິທີແລ້ວ. ອັນນັ້ນຄື ເພາະວ່າເຮົາມີໜັງງົວ ແລ້ວກໍຈີ່ໜັງງົວ. ໂອນເຈາະ ເຮືອນທີ່ເຮົາຈະໄປໂຕນີ້ນີ້ເປັນເຮືອນພີ່ນ້ອງບໍ່? ໃຊ່. ໂຕເຮົາຊິເອົາຊື້ຂອງກິນນີ້ໄປນີ້ ຫຼືວ່າ ໄປນັ່ງກິນອັນນີ້ ບ່ອນຫັ້ນນະບໍ່? ໝ່ອງນັ້ນ. ເອົາມາເບິ່ງອາຫານຢູ່ໄດ້. ອັນນີ້ໜ້າຈະເປັນໄຂ່ເປັດເນາະ. ໄຂ່ເປັດ ໄຂ່ເປັດ ເມັດໂປເຕໂກນເນາະ. ແຕ່ບໍ່ຮູ້ເວົ້າຫຍັງເລີຍ. ຖາມວ່າໄຂ່ເປັດນີ້ໜ່ວຍເທົ່າໃດ? ປອງເຕຍນີ້ ບໍ່ຮູ້ເລີຍແຫຼະລາຄາ ປະມານ ຈັກພັນ? ປະມານນະ 500. ອໍ ເຄື່ອງຂາຍເປັນກິໂລ ໄຂ່ເປັດ. ໂອ້ ຕິດເປັນກິໂລເລີຍ. ອໍ ອັນນີ້ປະມານ ອັນນີ້ 1,500 ຣຽວ. 1,500 ຣຽວ. 1,500 ຣຽວກະ 10 ບາດ ຖືກບໍ່? ໄຂ່ເປັດກິໂລເທົ່າໃດ? ໄຂ່ເປັດ 12 ບາດ. ຈັກຂີດນີ້? ບໍ່ຮູ້ ຫຼືວ່າເອົາອັນໂຕນີ້ປະມານຈັກໜ່ວຍ? ສອງສາມໜ່ວຍເນາະ. ສອງສາມໜ່ວຍ. ສອງໜ່ວຍກໍພໍແລ້ວ. 1,500. 10 ບາດ 12 ບາດ 1500 ຣຽວ ເປັນເທົ່າໃດ? ອັນນີ້ 2000 2000 ຣຽວ 2000 ຣຽວ 15 ບາດ ປະມານ 18 ບາດ. ອັນນີ້ດ້ວຍເອງກະລານີ້ ຕິດເປັນກິໂລ ເພິ່ນຂາຍເປັນກິໂລໃດ ເພິ່ນຈະບໍ່ເວົ້າເປັນໜ່ວຍ. 700 ຣຽວ 700 ຣຽວ ມັນຄືຖືກແທ້. ຢ່າເວົ້າຖືກ ເຈົ້າໄປຕີເປັນເງິນລາວເບິ່ງ. ໜ່ວຍລະ 5 ບາດ. ເຈົ້າໄປຕີເປັນ 7 5 35. ໜ່ວຍລະ 5 ເງິນ 3000 ປະມານ 3000 ກີບ. ແຕ່ເປັນ 90 ພັນ ບໍ່ໄດ້ຖືກເລີຍເນາະ. ບໍ່ແລ້ວ ບ້ານເຮົາແມ່ນໜ່ວຍ 5000 ພຸ້ນບໍ? ອັນນີ້ ແຕ່ວ່າໜ່ວຍ 4000 ໄຂ່ໄກ່ໜ່ວຍສີ່ ຈັກພັນແລ້ວຫະ? ສະບາຍດີ ມາສະບາຍດີຫຍັງ ມາຢູ່ ສະບາຍດີຢູ່ກຳປູເຈຍເນາະ. ໃສ່ໄຂ່ໃສ່ຫຍັງ. ເຮລໂລ ກຳປູເຈຍວ່າຈັ່ງໃດ? ຂ້ອຍກິນຫຍັງບໍ່ໄດ້ກະ ຮະ? ເຮລໂລ ສຸທາ ເຮລໂລ ກຳປູເຈຍ ໄດ້ຫຍັງຈະນາ? ໂຊສະໄດ ໂຊສະໄດ ອໍ ໂຊສະໄດ ແນ່ ເຫັນບໍ່? ຕ້ອງຝຶກ ຕ້ອງຝຶກ ໂຊສະໄດ ຈື່ໄດ໋. ລາວລະສະບາຍດີ ໄທລະສະຫວັດດີ. ອໍ ນີ້ບໍ່ ຫຼືເອົາໄຂ່ໄກ່? ເອົາແຕ່ພໍກິນ ເອົາພໍກິນເຮົາ ເອົາແຕ່ພໍກິນໄດ້ຄາບນີ້ພໍ ມື້ອື່ນຈັ່ງວ່າກັນ. ໂອ້ ອັນນີ້ຍັງໃຊ້ເງິນແບບເປັນພັນເປັນຮ້ອຍ ແຕ່ເຮົານີ້ ບ້ານເຮົານີ້ 10 20 ເປັນໝື່ນເປັນແສນ ອອກຕະຫຼາດເທື່ອໜຶ່ງນີ້ເປັນແສນນະ ແຕ່ດຽວນີ້ເປັນພັນ. ເອົາແຕ່ເງິນຂະເໝນໝົດ. ໄດ້ເດີ ເບິ່ງເອົາ ໃສ່ເບິ່ງແດ່ ເອົາ ໃສ່ເບິ່ງດູ. ອັນນີ້ປະມານນະ 5500 ອັນນີ້ 5500 5500 ຣຽວ. 5500 ຣຽວ ຕົວນີ້ 2000 ເປັນ 7500 7500 ໄດ້ຍັງ? ຢ່າວ່າຖືກເດີ ໄປຄູນເບິ່ງ ຄູນເບິ່ງເງິນກີບ. ໃຫ້ຄິດວ່າ 1000 ບາດເທົ່າກັບ 120,000 ໃດ໋ ບ້ານເຮົາ 700,000 ໃດ໋. ເດ້ ເປັນ ລອງຫາເບິ່ງດູ. 50 ບາດ ເອົາມາ 7500 ເນາະ ໄປຫາໃຫ້ເບິ່ງ. ຫານໃຫ້ 12. 7500 ຫານ ໜຶ່ງ ສອງ 5200 ຖືກຈັກບາດ? 62 ບາດ. 62 ບາດ 50 ປາຍພັນ. ເຖິງບໍ່? ບໍ່ເຖິງ ບໍ່ແມ່ນ ບໍ່ແມ່ນ. ດີເດີ. 7500 ຫາໃຫ້ເບິ່ງ. ເພາະວ່າລາຄາເຮົາແລກຢູ່ຫັ້ນ 12 ເດ້. ຫານ ໜຶ່ງ ສອງ ກໍເຫັນບໍ່? 62 62 ບາດ. ເອົາຄູນ 70 ດູບັດນີ້ ເອົາ. ກໍຕົວນີ້ 40 ຕົວນີ້ 20 ຫົກ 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 36 ຫົກ ເຈັດ 42 42,000 ກໍຖືກກວ່າບ້ານເຮົາກໍ. ແຕ່ຕົວນີ້ດູກະ ໜ່ວຍຈັ່ງໃດ? ອັນນີ້ ໜ່ວຍຈັ່ງໃດ? ອໍ ໄຂ່ຈຽງ ໂອ້ ມີປາແຫ້ງເດ້. ອັນນີ້ແພງກວ່າ ແພງກວ່າບາດໜຶ່ງ. ໂອ້ ກິນໄຂ່ເປັດຫັ້ນແຫຼ້ວ. ອັນນີ້ສົມມຸດວ່າເນາະ ອັນນີ້ລະເປັນໄຂ່ເປັດທີ່ ຕົວນັ້ນ 6 ບາດ ນີ້ 5 ບາດ. ອັນນີ້ລະເພິ່ນເອົາມາຈາກໂຮງງານ. ອໍ ມັນແຕກຕ່າງກັນວ່າຊັ້ນ. ແມ່ນໆ ຖືກແລ້ວ. ອາໄຫຼ່ ມາເກັບເງິນ. ເອົາ ມີບໍ່ນີ້? ອັນນີ້ 20 20,000 ເຂົາກໍຊິທອນໃຫ້ຢູ່ 12 12 ຣຽວ. 12,000 ກໍອີກ 500 ຣຽວ. ເບິ່ງ ຄືວ່າ 20,000 ຣຽວ ແຕ່ວ່າໃຫ້ເຂົ້າໃຈວ່ານັ້ນຄືຮ້ອຍ ໜ້າຈະ 150 ບາດໄດ໋. ນ້ຳມັນ ນ້ຳມັນ ມີ ມີ ມີນ້ຳມັນ ມີ ມີ ຢູ່ລາວບໍ່ເຫັນເລີຍ ຢູ່ລາວນະ ບໍ່ມີລະ. ອັນນີ້ຕິດນີ້ ຖົງໜຶ່ງກໍໄດ້ ເທົ່າໃດຕົວນະ? ເທົ່າໃດຕົວນະ? ຖົງເທົ່າໃດຕົວນະ? ອັນນີ້ຖົງເທົ່າໃດ? 4 ບາດ. ຖົງເທົ່າໃດ? 500 ຣຽວ. 500 ຣຽວ. 4 ບາດ. ແຖວນີ້ເພິ່ນຍັງໃຊ້ແບບເປັນຮ້ອຍ. ໂອ້ຍ ຄິດຮອດສະໄໝ ປະມານ 20 ປີຫຼັງ 10 ປີ 20 ປີຫຼັງ ພີ່ນ້ອງເອີຍ ມາເບິ່ງເພິ່ນແລ້ວກະ ຖືວ່າເພິ່ນຍັງໃຊ້ເປັນຮ້ອຍຢູ່ເນາະ ຍັງໃຊ້ລັກສະນະແບບຍັງໃຊ້ເງິນຮ້ອຍ ກະໄດ້ຮຽນຮູ້ວັດທະນະທຳການໃຊ້ຈ່າຍເງິນຄຳຢູ່ເນາະ. ທາງນີ້ເພິ່ນ ຄ່າເງິນເພິ່ນຍັງແຂງ ຍັງແຂງຢູ່ເນາະ. ອັນນີ້ໃບ 10 ໃບ 10,000 ຣຽວ 12,000 1,000 ຣຽວ 12,000 ຣຽວ 12,000 ຣຽວ ໝົດໄປ 8,000 ຣຽວ. ໂອ້ thank you thank you ພາສາຂະແມວ່າຈັ່ງໃດ thank you ນີ້ thank you ຂະແມ. ອາໂກນ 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 ຂອບໃຈເດ້. ຂອບໃຈ ອໍ ຊິງເກີນີ້ຜູ້ບ່າວ ຊິງເກີ ເອົາ ຜູ້ບ່າວ ຊິງເກີ ພາສາອັງກິດດອກ. ອາໂກນເດີ ມຸງດູອາໂກນອີກ. ເອົາ ພີ່ນ້ອງ ກະຖືວ່າເປັນວັດທະນະທຳອັນໜຶ່ງເນາະ ຖືວ່າຢູ່ນີ້ເພິ່ນຍັງໃຊ້ ຍັງໃຊ້ ຍັງໃຊ້ເປັນເງິນແບບຮ້ອຍ 200. ອັນນີ້ 500 ອັນນີ້ແຜ່ນລະ 4 ບາດ. ກຸ້ງ ກຸ້ງທອດ ກຸ້ງທອດ. ຈັກຮ້ອຍເກາະ? ແຜ່ນລະ 4 ບາດ ແຜ່ນລະ 500 ຣຽວ. 500 ຣຽວ 4 ບາດ. ນີ້ລາວຊິມີອັນນີ້ ນີ້ ຕົວນີ້ນຳ ນີ້ ນີ້ ອັນແຈ່ວແບບແຈ່ວໝາກຫຸ່ງເລີຍ ແຕ່ວ່າ ແມ່ນຕຳ ຕຳໝາກຫຸ່ງ. ບໍ່ແມ່ນຕຳ ຍຳ ຍຳ ສົ້ມໆ ຫວານ ໆ ຍຳ ເປັນຍຳເນາະ. ເປັນຍຳ. ໂອ້ ແມ່ນ ກິນກັບອັນນີ້ແຈ່ວ. ດອນຕົວນານີ້ ດອນຕົວຊະງາຍອອດ. ມັນແມ່ນຫາຕົວຕິ່ງນີ້ນະ ຕົວຕິ່ງນີ້ ນີ້ ດອນຕົວຊະງາຍອອດ. ໂອ້ ຕົວນັ້ນ ອອຍ ປິດປ້ອນຕົວຕິ່ງທຳໄມເນາະ? ເພາະວ່າໃຫ້ 20 ບາດ ແລ້ວກັບໄປຊື້ໃໝ່ໄດ້ບໍ່? ເຂົາຊື້ມາແຕ່ໃສ? ຊື້ຢູ່ຂ້າງໜ້າ. 1,500 ຣຽວ. ໂອ້ ໃຊ້ອັນນັ້ນເດ້ ອັນເບຍໝາກມ່ວງຫະ. ອໍ ເບຍໝາກມ່ວງໄປອຸດໜູນຮ້ານ ໄປ ດຽວໄປເບິ່ງພີ່ນ້ອງກະ ໂອ້ ໄດ້ ຮະ ແມ່ນຫຍັງອີກ? ອັນນີ້ມາມ່າຜັດ ແຊບຢູ່ເດ້ ຫວານ. ແມ່ນຫຍັງອັນນີ້? ຢູ່ເຮືອນລາວ. ເຈົ້າກໍຂາຍຢູ່ອັນນີ້ ນ້ອງຂາຍຢູ່ອັນນີ້ນະ. ເອົາ ໄດ້ຮຽນຮູ້ຫຼາຍຢ່າງພີ່ນ້ອງເອີຍ ຖືວ່າຢູ່ພີ້ເພິ່ນຍັງໃຊ້ແບບເງິນແບບເປັນຮ້ອຍເນາະ ບໍ່ໄດ້ເປັນ 10 ພັນ 20 ພັນ ເປັນແສນຄືເຮົາເນາະ. ໃຫ້ສັງເກດເບິ່ງຄ່າເງິນຂອງເພິ່ນ ຖືວ່າຍັງແຂງຄ່າອີ່ຫຼີ ຖືວ່າຍັງແຂງຄ່າຫຼາຍ. ຄືບໍ່ຕຽງວ່າແຫຼະ ຫ້າເທົ່າ ຄ່າເງິນເພິ່ນກັບຄ່າເງິນເຮົາ ຄ່າເງິນເຮົາອ່ອນຄ່າກວ່າເພິ່ນຫ້າເທົ່າເນາະ. ອັນນີ້ບໍ່ໄດ້ມາປຽບທຽບເນາະ ແຕ່ວ່າເວົ້າປຽບເປີຍໃຫ້ຟັງເນາະ ໃຫ້ຟັງ ເພາະວ່າແລກປ່ຽນຈາກອັດຕາແລກປ່ຽນຕົວຈິງ ໂດຍທຽບໃສ່ເງິນບາດພີ່ນ້ອງ ໂດຍທຽບໃສ່ເງິນບາດເນາະ. ບ່ອນທີ່ເຮົາໄລ່ງ່າຍນະ ເຮົາກໍເລີຍທຽບໃສ່ເງິນບາດ ແຕ່ວ່າສ່ວນໃຫຍ່ເພິ່ນໄລ່ໃສ່ເງິນໂດລາແມ່ນບໍ່ ພໍ່ຕ້ອມ? ດຽວເຮົາໄປແວະອີກຮ້ານໜຶ່ງພີ່ນ້ອງ. ຖືວ່າອັນນີ້ເປັນວັດນະພີ່ນ້ອງ ເຈດີເພິ່ນກະຊິປະມານນີ້ ເຈດີເພິ່ນຊິປະມານນີ້ ຄືໄຂ່ເປັດນີ້ ຢູ່ນີ້ໄຂ່ໄກ່ຈະແພງກວ່າໄຂ່ເປັດ. ໄຂ່ໄກ່ແພງກວ່າບາດໜຶ່ງ. ໄຂ່ໄກ່ຈະແພງກວ່າໄຂ່ເປັດເນາະ. ໂອ້ ກະຖືວ່າເປັນການສຶກສາເນາະ ກະຄິດຮອດແບບເລື່ອງລາວເກົ່າໆເລີຍພີ່ນ້ອງ ທີ່ເຮົາເຄີຍໃຊ້ເງິນແບບ 1,000 2,000 ໃນສະໄໝກ່ອນໆຫັ້ນນະ 400 500 ເນາະ ເຮົາກະ ດຽວນີ້ຊິບໍ່ມີແລ້ວ 100 200 300 ກີບ. ຄືເຮົາພັດທະນາໄປໄກກວ່າກຳປູເຈຍຫຼາຍ ເພາະວ່າເຮົາໃຊ້ເງິນເປັນໝື່ນສອງໝື່ນເດ້. ເພິ່ນຍັງໃຊ້ເງິນ 100 200 ຢູ່. ເຮົາໄປໄກກວ່າເພິ່ນ 20 ປີລະ ແມ່ນບໍ່? ເຮົາໄປໄກກວ່າ 20 ປີລະ. ບໍ່ແມ່ນປຽບທຽບ ຫຼື ປຽບເປີຍຫຍັງເດີພີ່ນ້ອງເດີ ກໍເວົ້າປັນຟັງ ເພາະວ່າມັນຄືຄວາມຈິງເນາະ ຄືເມື່ອໄລ່ໃຊ້ເງິນບາດແລ້ວ ຄືຢູ່ນີ້ຈະຍັງໃຊ້ເປັນຫຼັກຮ້ອຍຢູ່ເນາະ. ວ່າຈະຊື້ໃຫ້ລອງຊິມເບິ່ງ ມັນກະປ໋ອງລະ 20 ບາດ ແຕ່ວ່າເຂົາບໍ່ເອົາເງິນ ເຂົາບໍ່ເອົາເງິນໄທແລ້ວ ແຕ່ກີ້ ເດ້ ເງິນເພິ່ນນີ້ເດ້ ເງິນເພິ່ນກໍມີ ນຳເຮົາກໍມີ. ເອົາຈັກຄົນລະປ໋ອງລອງໃຫ້ລອງ. ເງິນໂດລາເອີຍ. ເບຍ 5 ກະປ໋ອງປະມານ ດຽວໆ 5 រៀນນີ້ບານປະມານກະປ໋ອງ. 5 រៀນບານປະມານກະປ໋ອງ ຈອງເບຍອັງກໍນະ. ໃຫ້ລອງເບຍເນາະ ເບຍອັງກໍ ເບຍອັງກໍ ເບຍ 2500 រៀນ 5 ໂດລາ. ເທົ່າໃດ? ບຸລິປຣຳ ເດ້ ໂດລາ ໂດລາ ໂດລາ. ເປັນແຄມໂບເດຍ. 5 ໂດລານີ້ 100,000 ກີບເນາະ. ຄືວ່າແມ່ເອົາໃຫ້ຂ້ອຍ 4-5 ພັນ ມີກະເປົາ. ອໍ បានធ្វើម្ហូប ធ្វើស្អី អត់ដឹងដែរ ខ្ញុំអត់ដឹងរើស ចុះគេនៅណាចុះ បានប្រាប់ទេ ចាំមកដល់ បានចូលទៅជាមក ញ៉ាំថានឹងចេញមកនេះហើយ ចេញមកនេះឡើងយូរណាស់ហើយ។ ຟັງກ່ອນ ຟັງກ່ອນ. ໂອ້ ຄັນແມ່ນບ້ານເຮົາກໍສາວແຫຼບ້ານນາໂລດແລ້ວນີ້. ໂອ້ ສາວແຫຼບ້ານນາໂລດແລ້ວນີ້ເນາະ ຊິປະມານນັ້ນແຫຼະ. ໂລ ແຈ້ງមកហើយ នៅណានេះ វិរិយណាចេញមក អូ ឲ្យខ្ញុំចូលទៅនៅក្នុងនោះណោះ អូខេ អូខេ ខ្ញុំចូលទៅ យកធ្វើទៅធ្វើម្ហូប ធ្វើម្ហូបផង អូខេ ចូលទៅ មែន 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 អូខេ អូខេ ແປ ບໍ່ຕ້ອມ ແປ ແປວ່າ ຕອນແລກເຂົາຈັດທີ່ນອນໃຫ້ເຮົາຢູ່ນີ້ ນີ້ເຮືອນຫຼັງໃໝ່ນີ້ ແຕ່ວ່າ ຖ້າເບິ່ງກ່ອນວ່າໃຜຊິໃຫ້ມາເລືອກເອົານະ ວ່າໃຜນອນຈັ່ງໃດຈັ່ງໃດແດ່ ບາງເທື່ອຊິນອນນີ້ ຄືວ່າຂ້ອຍນອນພຸ້ນ ເອົາລອງໄປເບິ່ງກ່ອນນະ ມາເບິ່ງ ແຕ່ວ່າຕອນນີ້ເຮົາຊິເອົາແນວກິນໄປເຮັດຢູ່ພຸ້ນ ຢາກຊີມເບຍຢູ່ນີ້ກ່ອນໄດ້ບໍ່? ກໍໄດ້ບໍ່ ກໍເລີຍເອົາເບຍຢູ່ນີ້ໄປພຸ້ນ ອໍ ເຂົາເລີຍຖາມວ່າ ຈະເອົາເບຍເຢຍລະມັນ ຫຼືຈະເອົາເບຍຂະເໝນ ເຂົາວ່າເອົາຂະເໝນ ເອົາຂະເໝນຫັ້ນແຫຼ້ວ ຊີມເບຍຂະເໝນ ອັນມື້ກີ້ນີ້ຈັກຫຼຽນ? 5 ຫຼຽນ 5 ຫຼຽນໄດ້ຈັກກະປ໋ອງ? ຊື້ເງິນໄທ 180 ບາດ ແຕ່ບໍ່ຮູ້ຢູ່ນີ້ຊິໄດ້ເທົ່າໃດ ແຕ່ວ່າເບຍນະກະປ໋ອງລະ ຈັກຫຼຽນ? 2,500 ຫຶ? 2500 ຣຽວ. 2500 ຣຽວ 2500 ຣຽວກະກະປ໋ອງລະ 20 ບາດ. ແມ່ນຫວາ? 22 ບາດ. ຕອນນີ້ຂ້ອຍເຄີຍຊື້ຄື ຢູ່ໄທນີ້ 70 ໄດ໋ເນາະ. ອໍ 40 ບາດ ກໍຄືວ່າເງິນ 100 ໜຶ່ງນີ້ ເຮົາຊິໄດ້ເບຍຢູ່ຫ້າກະປ໋ອງ. ຕອນທີ່ຂ້ອຍຊື້ຢູ່ຊາຍແດນນີ້ ເຮົາໃຊ້ເງິນໄທຈ່າຍໄດ້ເລີຍ ແຕ່ວ່າພໍມານີ້ເຫັນວ່າເຂົ້າມາເລິກຫຼາຍ ເຂົາກໍບໍ່ກ້າຮັບ. ເນາະ 5 ຫຼຽນ 5 ຫຼຽນກະແສນໜຶ່ງ 5 ຫຼຽນນະແສນໜຶ່ງ. ໃສ ໂອ້ ສຳພາດໄດ້ໃດ ພາສາກໍບໍ່ຮູ້ເນາະ. ນ້ອງສາວເຂົາ. ອໍ ນ້ອງສາວເຈົ້າຂອງຮ້ານ. ເປັນລູກສາວເຮັດຫຼັງນີ້. ອໍ ຄືວ່າງ່າຍຊະ ຄົນຂະເໝນເຂົາຈະມີທຶນໃຫ້ລູກ. ເຮັດຄືຫວຽດ ເຈົ້າຊິເອົາເງິນໄປຫຍັງ? ໂອ້ ເອົາ ເອີ ສະບາຍ ເວົ້າໃຫ້ຖືກໃດ໋. ມານີ້ ບໍ່ ປະມານນີ້ ເປັນນີ້ມາ ໂອ້ ບໍ່ໄດ້ ຄືສະແອຄືນ້ຳມັນ ໂຕຖອດວິດີໂອຄືໂຕມັນດີຈິງ. ເອົາອັດບ້ານໂມ ເອົາໜັງໂມໄງ 26 ຫຼື 27 ນະ ແທງກັບຕົວໄອ້ວັນ ໄອ້ວັນກັບເອົາ ເຄີຍການແລ້ວ ນົມກໍນຶກກັບປັນໂດດແດດ. ໂອ້ ນີ້ໂມນຳປີປະເທດລຽວ ເອົາໃຈໃຫຍ່ ສະບາຍ ສະບາຍ ສະບາຍດີ ບ້ານຕິດ ສະບາຍ ເອົາໃຈຂະແມນ ເອົາໃຈຂະແມນ ໃຫຍ່ບ້ານໄທ ໂອ້ ໃຈໃຫຍ່ໄທບ້ານອັດ ເອົາໃຈ ສະຫວັດດີຄັບ ເອົາ ມັນຄື ວ່າໄປໄຫນເຈ້ ໄປໄຫນເຈ້ ເຈ້ ສາມທີ ນາຍແປກໍແປບໍ່ທັນ ແມ່ນ ກໍເລີຍ ອໍ ນ້ອງວັດເກເຕີສະເດເອົາ ແມ່ນ ນ້ອງວັດເກເຕີສະເດນັ້ນ. ໂອ້ ເບັນເທີເອີຍ ເບັນເທີເອີຍ ເຕຈັບເຮີຍ ເບັນກີຈຸມເບັນຈັບເອົາເຮີຍ ແມ່ ໄປ ໄປກັບໄປພຸ້ນບາດນີ້ ໄດ້ແລ້ວບໍ່? ໄປ ໄປພຸ້ນ ຈະມາໃໝ່ ໄປ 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 ໂບລານມຸຍ ຕະມຸຍ ບາດໂບລານມຸຍ ແມ່ ໂບລານມຸຍປີປະເທດລຽວ ເອີ ມຸຍປີລາວອີກ ບາດລາວ ລາວ ມຸຍປີລາວນີ້ແຈ້ງ ແຈ້ງວິຣຽນີ້ເຮີຍ ແຈ້ງປີລາວປີສັນນະ ແຈ້ງວິຣຽນີ້ເຮີຍ ແຕ່ປູບໍ່ດອນວິຣຽນີ້ຕິ ໂອ້ ວິຣຽນີ້ ແຈ້ງປີລາວມຸຍ ພານຕຣີອັງກອສເອ ງ່າຍ ງ່າຍເດ້ ງ່າຍ ບາດງ່າຍ ງ່າຍໄດ້ ນີ້ປະເທດເກີດນີ້ແນວຈຽບຫວຽດນາມຕິ ຫວຽດນາມ ເວົ້າຈຽບ ຈຽບ ແຕ່ອອດມິນ ອອດມິນຂອງຄົນຫວຽດນາມ ແຕ່ວ່າແນວປູງເກີດນະ ຈຽບຫວຽດນາມນະ ເວົ້າຫວຽດນາມໄດ້ບໍ່? ຫວຽດນາມ ວ່າຫວຽດນາມ ເກີດໃຫຍ່ບ້ານມາມັດປີນມັດ ດີໄວ້ ດີຂອງຄັບ ຈັກໜ້ອຍຊິສະປີກຫວຽດນາມເດ້ນີ້ ລາວວຽກກໍໄດ້ ເອົາ ບາດນີ້ສາມຊາດເລີຍ ສີ່ ເອົາ ໄທ ລາວ ກຳປູເຈຍ ຫວຽດນາມ ເອົາ ໄປ ເຮົາໄປເຮັດກິນກັນບາດນີ້ ໂອເຄ ໂອເຄ ໂອເຄ. ໄປຄູ່ສ້າງຄູ່ສົມ ຊ່ອຍກັນທຳມາຫາກິນ ເຮົາຖ້າກິນຢ່າງດຽວ. ອາຫານແລງເຮົາພີ່ນ້ອງ ກໍຈະມີຕຳໝາກແຕງ ທອດໄຂ່ເປັດເນາະ. ກໍແປກວ່າໄຂ່ເປັດນີ້ ໄຂ່ເປັດຖືກກວ່າໄຂ່ໄກ່ເນາະ. ຫາກໍເຫັນຢູ່ປະເທດລາວນີ້ໄຂ່ເປັດແພງເດ້ ແພງ. ໄຂ່ໄກ່ຍັງໜ່ວຍ 5000 ລະ ໄຂ່ເປັດນີ້ຍັດສາມ ສາມໜ່ວຍ 20 ສາມໜ່ວຍ 20 ພຸ້ນ. ກິນ ມາຮຽນຮູ້ວັດທະນະທຳການໃຊ້ເງິນຣຽວເນາະພີ່ນ້ອງ ແລ້ວກະໄດ້ຮູ້ຫຼາຍສິ່ງຫຼາຍຢ່າງ. ກັບມາຮອດບ້ານໝູ່ບ່າວຕ້ອມເນາະ ເພິ່ນກະມາລອງຕູ້ລອງເຄື່ອງສຽງ ໂອ້ ບໍ່ທຳມະດາເນາະ ຈັດຊຸດໃຫຍ່ຊຸດເຕັມເລີຍ. ເພິ່ນວ່າລະດັບ 2 ກິໂລນີ້ຍັງໄດ້ຍິນໄດ໋ນີ້ ເພິ່ນວ່າ. ສຽງກໍຕາມທີ່ພີ່ນ້ອງໄດ້ຍິນຫັ້ນລະພີ່ນ້ອງ. ອັນນີ້ຄືເພິ່ນຈະຫາກິນຢູ່ແຖວນີ້ເນາະ. ແຕ່ວ່າເຄື່ອງສຽງນີ້ແມ່ນບ່າວຕ້ອມເປັນຄົນຫາ ແລ້ວກໍພໍ່ເພິ່ນເປັນຜູ້ເອົາເຂົ້າມາເນາະ. ເຄື່ອງສຽງກໍຊິປະມານນີ້. ໂອ້ ອັນນີ້ດີເຈ.